ນາງຢາກຖາມພໍ່ວ່າ ຫົວໃຈຂອງພະພຸດທະສາສະໜາແມ່ນຫຍັງ? ກໍຕາມຄວາມເຂົ້າໃຈຕົວເອງນີ້ແມ່ນ ເຮົານີ້ຕ້ອງເປັນຄົນທີ່ວ່າມີຄວາມເຂົ້າໃຈທຳມະຊາດໃນເຮົາເອງນີ້ ເພື່ອໃຫ້ມີຄວາມຮູ້ສຶກຢູ່ໃນເຮົານີ້ໃຫ້ໄດ້ ເພື່ອເປົ້າໝາຍໃຫ້ເປັນຄົນທີ່ວ່າເຮັດບໍ່ຜິດ ໃຫ້ມັນຖືກຕ້ອງ ເພື່ອເຮົາຈະໄດ້ບໍ່ມີຄວາມທຸກຢູ່ທາງຮ່າງກາຍ ທາງໃຈເຮົາ ຊຶ່ງເປັນເຫດມາຈາກຄວາມຜິດທີ່ວ່າເຮົາໄດ້ຄິດ ຫຼື ເວົ້າທຳທີ່ວ່າເຮົາບໍ່ຮູ້ວ່າມັນຜິດ. ຕົວນັ້ນຄິດວ່າມັນເປັນແກ່ນທີ່ວ່າເຮົາຕ້ອງພັດທະນາເຮົາໃຫ້ເຂົ້າໃຈ. ໃນສ່ວນໂຕຄິດວ່າມັນເປັນສຸດຍອດຂອງຄວາມເປັນຄົນທີ່ວ່າຜູ້ໜຶ່ງສາມາດພັດທະນາໄດ້ ກໍຄືໃຫ້ເຮົານີ້ເປັນຄົນບໍລິສຸດໃຫ້ໄດ້ເນາະ ໂດຍອາໄສພຸດທະສາສະໜາແຫຼະ ກໍແມ່ນອາໄສຜູ້ຮູ້ທີ່ວ່າເພິ່ນສາມາດແນະນຳພ່ຳສອນເຮົາໃຫ້ເຂົ້າໃຈ ແລ້ວກະຮູ້ວິທີ ແລ້ວກະໄປຖືກທາງ ບໍ່ໃຫ້ເຮົາເສຍເວລາໄປງົມງວຍງົມງາຍ ຫຼືວ່າໄປເຊື່ອໃນທາງທີ່ຜິດ ແລ້ວບໍ່ມີເຫດບໍ່ມີຜົນນະ. ກະຄິດວ່າແມ່ນເຮົານີ້ແຫຼະຕ້ອງໄດ້ຄົ້ນພິຈາລະນາໃຫ້ມັນເຖິງ. ຖ້າຈະເວົ້າເລື່ອງຜ່ານມາ ຕົວເອງກໍບໍ່ໄດ້ສຶກສາຫຍັງຫຼາຍເນາະ ເລື່ອງພຸດທະສາສະໜາຫຍັງນີ້ ແຕ່ກໍມາໄດ້ຮູ້ສູດປະຕິບັດທຳ 38 ກໍເລີຍມີແມ່ພະ ຜູ້ຮູ້ແມ່ພະເມດຕາ ແມ່ພະທອງແກ້ວ ສູດພັກດີ ອັນເພິ່ນກໍເປັນອາຈານຄົນທຳອິດ ກໍວ່າແມ່ນ ທີ່ວ່າສອນເລື່ອງທຳມະ ກໍເລີຍເຫັນວ່າມັນດີ ແລ້ວກໍມີເຫດມີຜົນ ເຮົາປະຕິບັດໄດ້ປະສົບການເອົາມາໃຊ້ກັບຊີວິດ ກໍຮູ້ສຶກວ່າມັນດີຂຶ້ນໃນທຸກດ້ານ ແລ້ວກໍເຮັດໃຫ້ເຮົາຫັ້ນເລີ່ມເຫັນເຮົາເລື້ອຍໆ ສຸດທ້າຍແລ້ວເຮົາກໍຊິໄດ້ເຂົ້າເຖິງວ່າຄວາມເປັນເຮົາຫັ້ນບໍ່ໄດ້ມີເນາະ ເປັນທຳມະຊາດ. ເຮັດຈັ່ງໃດເຮົາຊິເຖິງເວລາຈາກແລ້ວຊິຈາກໄປແບບສົມບູນແບບ ບໍ່ໃຫ້ມີຫຍັງຍຶດຕິດ ເອົາໃຫ້ມັນຂ້ອງຄານະ. ຕົວນີ້ແຫຼະ ຄິດວ່າສິ່ງທີ່ພາຂ້ອງຄາແມ່ນຄວາມຜິດທີ່ວ່າເຮົາເຮັດເອງ ທັງຄວາມຄິດ ຄຳເວົ້າ ການກະທຳ ມັນຫຼັກໆ ມັນແມ່ນຕົວນັ້ນ. ເພາະວ່າເກົ່າເຮົາແກ້ບໍ່ໄດ້ ໃໝ່ນີ້ເຮົາເຮັດຈັ່ງໃດຊິບໍ່ສ້າງຂຶ້ນຕື່ມ? ກໍປະມານນັ້ນ ຄິດວ່າຕອບຄຳຖາມຕົວນີ້. ໂດຍ ເປັນຄຳຕອບທີ່ມີເຫດມີຜົນ ແລະ ນາງຮູ້ສຶກພໍໃຈຫຼາຍ. ບາດນີ້ຢາກຖາມ ເພາະວ່າພໍ່ບອກວ່າ ຫຼັກໆເນາະ ກໍຄືເຮົາບໍ່ທຳຜິດ ທັງຄຳເວົ້າ ຄວາມຄິດ ການກະທຳ ຈະພາໃຫ້ເຮົາເຂົ້າໃຈທຳມະຊາດຂ້າງໃນຂອງເຮົາໄດ້ ແລະ ຕ້ອງໄດ້ສຶກສາຈາກຜູ້ທີ່ຮູ້ຖືກຫຼັກຖືກທາງ ກໍຄືແມ່ພະຜູ້ຮູ້ ແມ່ພະເມດຕາ ທີ່ພໍ່ສຶກສານຳ ແລະ ເປັນຄູເປັນອາຈານ ແລະ ວິທີເດ້ພໍ່ ວິທີທີ່ຈະເຂົ້າເຖິງພະ ໂດຍ ແມ່ນຫຍັງ? ວິທີທີ່ຈະເຂົ້າເຖິງທຳມະຊາດຂອງເຮົາເອງແມ່ນອັນໃດ? ກະພື້ນຖານກໍຕ້ອງແມ່ນໄປຮຽນກ່ອນ ໃຫ້ຮູ້ຂັ້ນຕອນ ຮູ້ວິທີ ຊຶ່ງຄືຂ້າພະເຈົ້າກໍແມ່ນ ຄືເວົ້າມາແຕ່ຕົ້ນນັ້ນແຫຼະ ມັນທຳອິດກໍບໍ່ໄດ້ຮູ້ວິທີເນາະ ກໍໄປຮຽນໄປຮູ້ ແລ້ວຈະຄ່ອຍຈື່ເອົາວິທີທີ່ເພິ່ນສອນ ເພິ່ນບອກ ເພິ່ນແນະນຳ. ເພາະວ່າການໄປຝຶກປະຕິບັດ ແມ່ນເພິ່ນກໍມີຂັ້ນຕອນ ມີການແບ່ງປັນປະສົບການເພິ່ນ ຄວາມຮູ້ຄວາມເຂົ້າໃຈຈາກບັນດາພໍ່ຄູແມ່ຄູ ຈາກທາຍາດ ສົມປະສານກັບເຮົາພິຈາລະນາ ເຮົານິ່ງ ເຮົາຈະຄ່ອຍໄດ້ເຂົ້າໃຈ. ຊຶ່ງຖາມວ່າວິທີກໍແມ່ນ ກໍລະນຶກຮູ້ສຶກ ຄືແມ່ພະເພິ່ນສອນເລື້ອຍໆ ພະເມດຕາ ໃຫ້ຊິຢືນ ຫຼືວ່ານັ່ງ ຫຼືວ່າຍ່າງ ເປັນພື້ນຖານເນາະ ເພາະແມ່ພະຍາມນອນ ໃຫ້ມັນເຮົາຝຶກປະຕິບັດເອົາໃຫ້ເຂົ້າໃຈແລ້ວ ເຮົາກໍມາເອົາມາປະຕິບັດກັບຊີວິດເຮົາ ເຮັດເອງ ຝຶກເອງ ເພື່ອໃຫ້ເຂົ້າເຖິງ. ກໍເພິ່ນເປັນທຳມະດາແຫຼະ ວິທີ ມັນບໍ່ໄດ້ມີຫຍັງພິເສດ ແຕ່ວ່າທາງວິທີຂອງແມ່ພະ ຜູ້ມີພະເມດຕາ ເພິ່ນກໍຍ້ອນຂ້າພະເຈົ້າກໍສັດທາເນາະ ວ່າເພິ່ນມີຜູ້ຮູ້ ເພິ່ນເຂົ້າເຖິງທຳມະຊາດ ເພິ່ນຈະສອນໄດ້ແບບ ວີຂອງເພິ່ນທີ່ວ່າເຂົ້າໃຈງ່າຍ ເຂົ້າເຖິງໄວ. ຕາມທີ່ນາງກຳໄດ້ທີ່ພໍ່ເວົ້າປະມານວ່າ ໜຶ່ງ ເຮົາຕ້ອງອາໄສຜູ້ທີ່ຮູ້ແທ້ຮູ້ຈິງ. ສຳລັບພໍ່ເນາະ ກໍຄືແມ່ພະຜູ້ຮູ້ ແມ່ພະເມດຕາ. ສຳລັບນາງເອງກໍເຊັ່ນກັນ ແລະ ກໍຕ້ອງອາໄສ ເອີ້ນວ່າຊຸມຊົນ ຫຼືວ່າຄົນ ແມ່ນ ທີ່ນຳພາຝຶກ ນຳພາປະຕິບັດ. ໂດຍ ແມ່ນແຫຼະ. ຕ້ອງມີຊຸມຊົນດີ. ມັນຕ້ອງໄດ້ແລກປ່ຽນ. ໂດຍ. ເພາະວ່າປະສົບການແຕ່ລະຄົນມັນບໍ່ຄືກັນ ເນາະ. ເຮົາຈະໄດ້ຟັງ ຄືເປັນນັກຟັງທີ່ດີ ແລ້ວກໍ ໂດຍ ໃຫ້ທຸກຄົນເປັນຄູເຮົາແຫຼະ ສຸດທ້າຍແລ້ວ. ໂດຍ. ເຮົາຮຽນຮູ້ໄດ້ນຳເບິດທຸກຄົນ. ໂດຍ. ໂດຍ ແລະກະ ແລະ ຫຼັກໆເອງກໍຄືເຮົາເອງຕ້ອງມາຝຶກ ໂດຍ ມາປະຕິບັດ. ແມ່ນ ເຮົາຕ້ອງເປີດໃຈເຮົາ ແລ້ວກໍໃຫ້ເວລາເຮົາເອງ. ໂດຍ. ເພາະວ່າຂ້າພະເຈົ້າໄດ້ເຊື່ອ ແລະ ສັດທາວ່າ ເຮົາຮັກເຮົາເອງ ແມ່ນເຮົາໃຫ້ເວລາເຮົາເອງ. ຕົວນີ້ສຳຄັນ. ສ່ວນຊິໄປຫາເງິນ ໄປເຮັດໜ້າທີ່ຜົວເມຍ ຫຼືວ່າລູກ ອັນນັ້ນມັນກໍເປັນໜ້າທີ່ເຮົາ ກໍບໍ່ຖິ້ມບໍ່ປະຢູ່ແລ້ວ ແຕ່ວ່າເຮົາກໍຕ້ອງມີເວລາໃຫ້ກັບເຮົາເອງ ເພື່ອເບິ່ງໃຈເຮົາເອງຫັ້ນແຫຼະ. ຫຼັກໆ ໃຫ້ຮູ້ວ່າແມ່ນຫຍັງຢູ່ໃນໃຈເຮົາຫັ້ນ. ໂດຍ. ດີບໍ່ ບໍ່ດີບໍ່ ດີຫຼາຍສ່ຳໃດ ແມ່ນ ຖືກຕ້ອງຫຼາຍສ່ຳໃດ ບໍ່ຖືກຕ້ອງຫຼາຍສ່ຳໃດ. ສຳຄັນກໍແມ່ນເຮົາຄ່ອຍໆຢຸດ ບໍ່ຕ້ອງໄປເອົາໃຈອອກໄປໃສ່ຜູ້ອື່ນ ໄປເບິ່ງຜູ້ອື່ນຫັ້ນນະ ຕົວນີ້ສຳຄັນ ເພາະວ່າມັນ ຄັນເຮົາໄປຢູ່ແຕ່ນຳຜູ້ອື່ນແລ້ວ ມັນກໍເຮັດໃຫ້ເຮົາເສຍເວລາ ເຮົາກໍຈະເຜີ ເຮັດໃຫ້ເຮົາມັນບໍ່ເຂົ້າໃຈເຮົາເອງ. ໂດຍ ໄປເຂົ້າໃຈແຕ່ຜູ້ອື່ນ. ໂດຍ ຄົນສ່ວນໃຫຍ່ຈະເປັນອັນນັ້ນ. ເຫັນແຕ່ຜູ້ອື່ນ ບໍ່ເຫັນເຈົ້າຂອງ. ແມ່ນ. ໂດຍ ແລະ ສຸດທ້າຍ ພໍ່ວິໄຊມີຫຍັງຢາກຕື່ມ ຢາກເສີມ ຫຼືວ່າຢາກຝາກໃຫ້ທ່ານຜູ້ຟັງເຮົາຟັງບໍ່? ກະຂໍໃຫ້ທຸກຄົນທີ່ໄດ້ຍິນໄດ້ຟັງຄລິບນີ້ ໃຫ້ແບ່ງເວລາໃຫ້ຕົວເອງ ເພື່ອພັດທະນາຕົນເອງ ທາງດ້ານຮ່າງກາຍ ທາງດ້ານຈິດໃຈ ໃຫ້ເຂົ້າໃຈຊີວິດວ່າເຮົານີ້ຄວນຈະຝຶກປະຕິບັດແນວໃດໃຫ້ເປັນຄົນດີ ໃຫ້ເປັນຄົນມີຄວາມລະນຶກຮູ້ສຶກ ແລະ ມີສະຕິນະ ເຮັດອັນໃດກໍເຮັດຈັ່ງໃດທີ່ຕັ້ງໝັ້ນ ເປັນຄົນມີວິໄນ ໄດ້ໃຫ້ມັນໄດ້ໃນການໃຊ້ຊີວິດຢູ່ໃນສັງຄົມນີ້ ເພື່ອໃຫ້ກາຍກັບໃຈເຮົານີ້ເປັນອັນໜຶ່ງອັນດຽວກັນ ແລ້ວເຊື່ອໝັ້ນວ່າເຮົາຊິໄດ້ພະລັງທຳມະຊາດຂອງເຮົານີ້ ແລະ ສຸດທ້າຍເຮົາຈະເປັນຄົນທີ່ວ່າບໍ່ຜິດທັງຄວາມຄິດ ຄຳເວົ້າ ການກະທຳ ຊຶ່ງມັນເວົ້ານີ້ກໍງ່າຍ ແຕ່ວ່າມັນເຮັດນີ້ກໍບໍ່ງ່າຍ ແຕ່ກໍອາໄສຄວາມພຽນ ຄວາມສັດທາ ຄວາມເຊື່ອໝັ້ນ ແລ້ວກໍຊອກຫາວິທີຈາກຜູ້ຮູ້ ທີ່ວ່າເປັນອາຈານສອນໄດ້ຖືກທາງ ແບບບໍ່ງົມງາຍງົມງາຍ ແບບຕ້ອງໄດ້ພິຈາລະນາ ຄົ້ນຄິດເອົາໃຫ້ເຂົ້າໃຈ ເພາະສຸດທ້າຍແລ້ວເຮົາຕ້ອງເປັນຜູ້ຕັດສິນໃຈເອງນະ. ໂດຍ. ແລະ ຂໍໃຫ້ທຸກຄົນໃຫ້ໄດ້ເຂົ້າເຖິງຄວາມຈິງຂອງການມີຊີວິດໃນໂລກນີ້ວ່າເຮົາເປັນຫຍັງເຮົາຈຶ່ງຄ່ອຍມາໃນໂລກນີ້ ແລ້ວເຮົາຊິໄປໃສຕໍ່ ເຮົາມີຈຸດປະສົງ ມີເປົ້າໝາຍຫຍັງ ເຮົາຫາເງິນໄປເພື່ອຫຍັງ ເພື່ອນອນ ເພື່ອຕື່ນ ເພື່ອຖ່າຍເທອອກ ເພື່ອຮັບເຂົ້າມາເທົ່ານັ້ນບໍ ເພື່ອຊິໄປຕາມໃຈເຮົາບໍ ຫຼືວ່າເພື່ອຊິຊ່ອຍໃຫ້ເຮົາເຫັນເຮົາ ແລ້ວກໍຊ່ອຍຜູ້ອື່ນທີ່ວ່າຍັງງົມງວາຍ ຫຼືວ່າຍັງທຸກ. ຊຶ່ງສ່ວນຕົວນີ້ເຫັນວ່າຄົນນີ້ຍັງທຸກຫຼາຍໃນໂລກ ທັງກາຍ ທັງໃຈ ທັງຄວາມຄິດ ຄຳເວົ້າ ການກະທຳ ຜິດແຕ່ກໍບໍ່ຮູ້ເມື່ອ ງົມງວາຍງົມງາຍນີ້ກໍແຮ່ງຖ້ວມໂລກພຸ້ນແຫຼະ. ຢາກຈະຂໍຝາກ ຂໍໃຫ້ເຂົ້າເຖິງຄວາມຈິງ ຕາມຄວາມເປັນຈິງທີ່ວ່າມັນມີໃນທຳມະຊາດໃຫ້ມັນໄດ້. ໂດຍ ໂດຍ ຂອບໃຈພໍ່ວິໄຊຫຼາຍໆເນາະ. ຖ້າຮັກຕົວເອງ ໃຫ້ຫາເວລາສຶກສາເຈົ້າຂອງເນາະ ເພື່ອໃຫ້ຮູ້ວ່າເຮົາເກີດມາເພື່ອຫຍັງ ເພື່ອໃຫ້ເຂົ້າເຖິງທຳມະຊາດຂອງເຮົາເອງ ເພື່ອເຮົາຈະບໍ່ທຸກ. ເປີດໃຈໄປສຶກສາຢູ່ທີ່ສູນປະຕິບັດທຳຫຼັກ 38 ເດີ. ສຳລັບຄລິບມື້ນີ້ເນາະ ກະຂອບບຸນຂອບຄຸນ ຂອບໃຈພໍ່ວິໄຊຫຼາຍໆ ທີ່ມາແລກປ່ຽນປະສົບການເນາະ. ໂດຍ ຂອບໃຈ. ຫວັງວ່າຈະເປັນປະໂຫຍດເດີ. ໂດຍ. ຄັນໃຜມັກກະກົດໄລ ກົດແຊ ກົດ Subscribe ແລະ ຢ່າລືມຄອມເມັນບອກພວກເຮົາວ່າຢາກຟັງຫົວຂໍ້ໃດເນາະ. ສຳລັບມື້ນີ້ຂອບໃຈຫຼາຍ ໆ. ໂດຍ ຂອບໃຈ.